ກະລອກ ກະຮອກ. ມື້ນີ້ໃຜຊິເຮັດອັນນ່າ ອັນນີ້ເປັນກະລອກພີ່ນ້ອງ. ນີ້ເຮົາເຮັດລາບເດີພີ່ນ້ອງ. ເອົາໄປຕັ້ງຢູ່ກັບຂອງກອງໄຟ. ລາບສຸດຍອດເລີຍ ເມນູນີ້ພີ່ນ້ອງ. ເນາະ ສະບາຍດີ. ມື້ນີ້ຈະມາເຮັດລາບກະລອກກະຮອກ. ມື້ນີ້ໃຜຊິເຮັດອັນນ່າ ອັນນີ້ເປັນກະລອກພີ່ນ້ອງ ມາເຮັດລາບແລ້ວກໍແກງກະລອກກິນສາມໂຕພີ່ນ້ອງ. ໄດ້ໂຕຢ່າງ ເບິ່ງ ນີ້ເຮົາຊິກໍ່ໄຟກ່ອນ. ສາມໂຕແລ້ວພີ່ນ້ອງ ສາມໂຕ. ນີ້ ອັນນີ້ແມ່ນຊື່ຫຍັງ? ຕາວັນ. ຕາວັນ. ອັນນີ້ຊື່ຫຍັງ? ຮະ? ອາເປົາ. ຊື່ຟ້າໃສ. ອັນນີ້ຟ້າໃສ. ອັນນີ້ຊື່ຫຍັງ? ຮະ? ເອລຊາ ເອລຊາເນາະ. ສະບາຍດີ. ອັນນີ້ຊື່ເອລຊາ ຟ້າໃສ ຕາວັນ ມີລູກສາມຄົນ. ເດີ ແຄ່ນີ້ແຫຼະ. ກໍ່ໄຟແລ້ວພີ່ນ້ອງເອີຍ ກໍ່ໄຟໃຫ້ເມຍກໍ່ໄຟກ່ອນ. ໂອ້ ໄດ້ໜາວເນາະ. ກໍເອົາມາໄວ້ຢູ່ນີ້. ເອົາໄວ້ຢູ່ນີ້. ມື້ນີ້ຝົນຕົກພີ່ນ້ອງເອີຍ ນີ້ ມື້ນີ້ຝົນຕົກພີ່ນ້ອງ ບໍ່ໄດ້ໄປແມ່ງເລີຍ ມີແຕ່ມື້ນີ້ມີແຕ່ມາເຮັດເມນູກິນພີ່ນ້ອງ. ມາກໍ່ໄຟກ່ອນເດີພີ່ນ້ອງເດີ. ມື້ນີ້ຝົນຕົກ ຝົນຕົກໜັກສຸດໆເລີຍພີ່ນ້ອງ. ດຽວນີ້ຕົ້ນປານຕາຍໝົດລະ ມັນກໍເລີ່ມງອກໃໝ່ແລ້ວພີ່ນ້ອງ. ອັນນີ້ເຮົາກໍຊິປູກກິນເອງພີ່ນ້ອງ. ກໍ່ໄຟກ່ອນ. ຕາວັນຮຽນຫ້ອງ ປ.ຫຍັງແລ້ວຕາວັນ? ປ.2. ຕາວັນຮຽນ ປ.2 ແລ້ວ ຕາວັນໃຫຍ່ເປັນສາວແລ້ວ. ເຮົາຖ່າຍຕອນຕາວັນຍັງນ້ອຍພີ່ນ້ອງເນາະ ດຽວນີ້ກໍ 8 ປີແລ້ວ ຕາວັນໃຫຍ່ແລ້ວພີ່ນ້ອງ. ຕົວຮອກນີ້ເຮົາຈຸ່ມນ້ຳພີ່ນ້ອງ ຈຸ່ມນ້ຳແບບນີ້ແລ້ວເຮົາຄ່ອຍເອົາມາເຜົາເນາະ ເອົາມາເຜົາແລ້ວຂົນມັນຈຶ່ງອອກໝົດ ມັນຈຶ່ງແຊບພີ່ນ້ອງ. ແຕ່ເພາະວ່າຂ້າພະເຈົ້າຈະບໍ່ຖ່າຍມັນຊັດເຈນພີ່ນ້ອງ ຖ້າວ່າຖ່າຍມັນເຫັນດີໆແລ້ວມັນຈະບໍ່ຄ່ອຍ ທາງຢູທູບເຂົາຈະບໍ່ຄ່ອຍອະນຸຍາດເນາະ ເຮົາກໍຖ່າຍແບບນີ້ກໍຂໍອະໄພນຳພີ່ນ້ອງ. ນີ້ເຮົາເຮັດລາບເດີພີ່ນ້ອງ. ນີ້ລົງມາ ຕົວນີ້ລາບກະລອກເນາະ. ລາບ ເຮັດລາບໃຫ້ມັນແຊບໆກ່ອນ. ເຮົາຈະເຮັດລາບແລ້ວກໍແກງພີ່ນ້ອງ. ສຸດຍອດລາບເລີຍ. ໃສ່ເລີຍ. ອັນນີ້ເປັນແກງທຳມະດາພີ່ນ້ອງ ເພາະວ່າເດັກນ້ອຍມັນຈຶ່ງໄດ້ກິນເນາະພີ່ນ້ອງ. ຕົວນີ້ເຮົາແກງແລ້ວກໍລາບແລ້ວກໍເຮັດຕ່າງຫາກພີ່ນ້ອງ. ໃຫ້ປະແມ່ນສຸດແລ້ວກໍເຮົາຊິເຮັດລາບຕົວນີ້ກ່ອນ. ພີ່ນ້ອງ ຕົວນີ້ຕົ້ມແບບທຳມະດາພີ່ນ້ອງ ເພາະວ່າເດັກນ້ອຍຈຶ່ງໄດ້ກິນພີ່ນ້ອງນະ ບໍ່ຕ້ອງໃສ່ໝາກເຜັດ. ຕ້ອງໃສ່ນັ້ນ ຖ້າວ່າເຮົາໃສ່ນຳມັນເຜັດແລ້ວເດັກນ້ອຍຈະກິນບໍ່ໄດ້ພີ່ນ້ອງ. ຕົວນີ້ຈະຕົ້ມແບບທຳມະຊາດ ມັນຈຶ່ງໄດ້ກິ່ນກະລອກແທ້ພີ່ນ້ອງ. ເນື້ອສຸດຍອດເລີຍພີ່ນ້ອງ ເນື້ອແຊບໆ ພີ່ນ້ອງ. ອຸ້ຍ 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 ຊິໄປເຫາະ. ອັນນີ້ເຮົາຈະເຮັດລາບພີ່ນ້ອງ. ເຈົ້າຊິເຈາະ ເຈົ້າຊິເຈາະ ໂອ້ ໃສ່ເລີຍ. ກໍເຈົ້າຊິເຈາະ ຊິເຈາະ ຊິເຈາະ ໃສ່ອັນນີ້ແລ້ວກໍກິນໄດ້ເລີຍ. ແກງແປ້ງນົວເຮົາໃສ່ໝົດລະ. ໃຫ້ເມຍເຮັດ ຖ້າແປັບໜຶ່ງແລ້ວກໍສຸກກິນໄດ້ເລີຍພີ່ນ້ອງ. ສຸກແລ້ວເດີພີ່ນ້ອງເດີ ສຸກແລ້ວ ສຸກແລ້ວ. ລອງຊີມເບິ່ງ ສຸດຍອດເມນູນີ້. ແຊບ ແຊບອີ່ຫຼີ. ລົດຊາດບ້ານເຮົາ. ສຸດຍອດເລີຍ ກະລອກເມນູ. ຄາວນີ້ເຮົາຊິລາບ ເອົາຕົວນີ້ໄປໄວ້. ເອົາໃສ່ແລ້ວ ບໍ່ຕ້ອງເອົາ ລາບຕົວນີ້ເຮົາບໍ່ຕ້ອງເອົານ້ຳມັນພີ່ນ້ອງ ເຫຼືອແຕ່ນ້ຳໜ້ອຍໜຶ່ງໃສ່. ເຕີມນ້ຳໜ້ອຍ ເຕີມນ້ຳໃຫ້ມັນ ເພື່ອບໍ່ໃຫ້ມັນໄໝ້. ແປັບໜຶ່ງມັນນ້ຳຕົວນີ້ແຫ້ງແລ້ວກໍປຸງໄດ້ເລີຍພີ່ນ້ອງ. ສູດນາຍພານເຕຍ ລາບກະລອກເປັນແບບນີ້ແຫຼະ. ອັນນີ້ກໍໃສ່ໝາກເຜັດເຂົ້າໄປເລີຍ. ອັນນີ້ເປັນໃບຂີ້ຫູບພີ່ນ້ອງ ໃສ່ໃບຂີ້ຫູບລົງໄປເລີຍ. ໃສ່ເກືອ ພໍລະ ໃສ່ແປ້ງນົວ ພໍລະ ໃສ່ອັນນ່າ ຜັກຫອມ ເຄື່ອງປຸງປ່ະ ໃສ່ຜັກຫອມຕົວນີ້ລົງໄປເລີຍ. ເອົາໄປຕັ້ງຢູ່ກັບຂອງກອງໄຟນີ້ແປັບໜຶ່ງ. ເຈັດດອກຟຸມເລີຍ. ພໍໃຫ້ມັນໄປນົວຊະກ່ອນນະ. ໄປນົວຊະກ່ອນນະ. ລາບກະລອກພີ່ນ້ອງ ສຸດຍອດເລີຍ. ສູດນາຍພານເຕຍເຮັດແບບນີ້ພີ່ນ້ອງ. ມັນກໍຫົກຫົວຢູ່. ລາບສຸດຍອດເລີຍ ເມນູນີ້ພີ່ນ້ອງ. ເມນູຂອງນາຍພານເຕຍພີ່ນ້ອງ ອັນນີ້ເປັນລາບນະ. ອັນນີ້ເປັນແກງກະລອກ ເນື້ອແຊບໆ ພີ່ນ້ອງ. ສຸດຍອດເລີຍ ກິນໄດ້ເລີຍພີ່ນ້ອງນະ. ໂອເຄ ນັ່ງກິນ. ໂອ້ຍ ອີສັງກິນກ່ອນແລ້ວ. ຟ້າໃສນອນແລ້ວ ຄົນໜຶ່ງໄປນອນແລ້ວ ເຫຼືອສອງຄົນ. ຕາວັນນັ່ງລົງ. ໂອ້ ແຊບບໍ່? ເດັກນ້ອຍ 2 ປີກໍຮູ້ກິນເຂົ້າເນາະ. ກິນເດີ ເຂົ້າເດີ ມັນຈະປວດເອົາ ເນາະ再见了。